ສະບາຍດີພີ່ນ້ອງ, ບັນຍາກາດຫຼັງເລີກງານ ຫຼັງຈາກຫ່າງຫາຍ ບໍ່ໄດ້ລົງຫຼາຍຄລິບຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ. ກັບຫ້ອງສະພາບກໍຊິປະມານນີ້ເນາະ, ຊົງໂລງເຊັງເລງ ເຮັດສະໂວສະເວເນາະພີ່ນ້ອງເອີຍ, ຊີວິດແຮງງານລາວຢູ່ໃນຕ່າງແດນເນາະ ໃກ້ບ້ານ. ຊ່ວງນີ້ກະທາງບ້ານກະຄືຊິຫົວລົມອອກແຫຼະ, ເດືອນ 11 ຫົວລົງຕອງ, ເດືອນ 12 ຫົວລົງຕາວ, ປາກະລົງແລ້ວພີ່ນ້ອງເອີຍ. ໄປຫາເຍືອງເປາະເຍືອງປາຄັກແລ້ວຊ່ວງນີ້ ມ່ວນສຸດລະ. ເອົ້າ ຜູ້ໃດທີ່ມາເຮັດງານຢູ່ແດນໄກເນາະ ກະສູ້ໆພີ່ນ້ອງ, ໄວ້ມີເງິນມີຄຳແລ້ວຄ່ອຍກັບເນາະ, ຫຼືວ່າສຸຂະພາບຮ່າງກາຍບໍ່ໄຫວກະກັບເມືອພັກຜ່ອນຢູ່ບ້ານເຮົາເນາະ. ຊີວິດພີ່ນ້ອງເອີຍ ວັນຂ້າງໜ້າເຮົາບໍ່ຮູ້ເນາະ, ໃຊ້ຊີວິດໃຫ້ມີຄວາມສຸກ ມີສະຕິ. ເອົາ ສ່ຳນີ້ລະພີ່ນ້ອງ, ໄວ້ເຈີກັນຄລິບໜ້າ. ຝາກກົດໄລກົດແຊຕິດຕາມແດ່ເດີ.